ະບາຍດີ ສະບາຍດີທຸກຄົນ ສະບາຍດີເດີພໍ່ແມ່ພີ່ນ້ອງ ທັງຝັ່ງໄທ ຫຼືຝັ່ງລາວ ຫຼືວ່າຕ່າງປະເທດເນາະ. ມື້ນີ້ມາພົບກັບຊ່ອງນ້ອງເອິນສາວລາວ ພ້ອມກັບສາມສາວຄືເກົ່າເນາະພີ່ນ້ອງ. ມື້ນີ້ຄົບທີມ ສາມແມ່ຄົວ ສາມເມນູ. ມື້ນີ້ຊິພາກັນມາເຮັດອ່ອມຫວາຍໃສ່ກະດູກໝູເນາະ ຢູ່ເຮືອນສາວລິນ. ຕອນນີ້ກຳລັງພາກັນປາກ ປອກຫວາຍ ປາກຫວາຍ. ໂອ້ຍ ແລ້ວແຕ່ຊິເວົ້າເນາະ. ຫວາຍອັນນີ້ນະ ຄືເອີ້ນຫວາຍຫຍັງກະນະ? ຫວາຍຕົ້ນ ຫວາຍຕົ້ນເນາະ. ຫວາຍນ້ອຍໆນະ ຂົມເນາະ. ໂອ້ຍ ຂົມ ມັນຂົມຂະແຍນ ພວກເຂົາວ່າເຂົາບໍ່ມັກຫວາຍນັ້ນ. ບໍ່ມັກກະຕ້ອງມັກ ບໍ່ມັກກະຕ້ອງມັກ. ສາວຍິງ ກະເທີນເອົາມາແລ້ວ. ສາວຍິງນະເພິ່ນມັກໄດ້ອ່ອມຫວາຍນະ ແຕ່ວ່າຂ້ອຍນະບໍ່ປານໃດ. ລູກເພິ່ນບໍ່ໄດ້ແນວ. ຕາຍ ຊິເຈັບໜ້ອຍ ຕື່ນເດ້. ເຮົາບໍ່ໄດ້ອັນນີ້ ເຈັບເນາະ. ດວງເທີມັນດີຈິງໆ ເທີຕ້ອງໄປເສີມດວງແລ້ວນະຄະ. ປັດໃຫ້ໝູໄດ້ໄໝ? ຕັດບໍ່? ຕັດປາຍມັນນະ ປອກໆ ປອກ ເຄບໍ່? ໜ້າຍາວໆ ເອົາປອກ ຫຼີກປາຍລົງມາ. ເກວາຍໄປນຳ ຄາງໄປນຳ ຄາງເຈັບ. ນ້ຳຕຳ ຖ່າຍຢູ່ບໍ່ນີ້? ນ້ຳຕຳນະຄະ. ໂອ້ ໄດ້ແລ້ວບໍ່? ນີ້ເອົາແຕ່ຕົວອ່ອນໆ ມັນຫັກ ເຮົາກາວເຮົາຫັກໄດ້. ຫວາຍກ່ອນເດີ. ທີ່ເດີມ ສາວຍິງເພິ່ນວ່າຈັກແບບວ່າບໍ່ໃຫ້ອັນ ມັນ ຈັກແບບໃຫ້ມີນ້ຳ ຈັ່ງບໍ່ດຳ ມັນຈັ່ງບໍ່ດຳໄວ. ຈັກຫວາຍກໍແລ້ວແຕ່ຜູ້ມັກເດີພີ່ນ້ອງ ຕອນນ້ອຍຕອນໃຫຍ່. ແຕ່ວ່າດູກໝູນີ້ຍັງບໍ່ທັນລະລາຍ ລະລາຍເດີ. ຊິທັນຢູ່ບໍ່ເນາະພີ່ນ້ອງ? ຄັນບໍ່ໄດ້ອ່ອມໃສ່ດູກໝູກໍຊິເອົາໂຄງໄກ່ມາໃສ່. ໂຄງໄກ່ມີນິດໜ້ອຍ. ແຂງແທ້. ນີ້ເນາະ ຈັກ ຜ່ານມາກະບົກກໍຈະ ວ່າລະເຮັດເຊືອກງົວລະ. ມັນກະຂົມເນາະ ເຮັດນີ້ກະຂົມ ໃສ່ ຍອດຜັກປາງບໍ່ໄດ້ບໍ່? ມັນໜຽວ ຍອດຜັກປາງ ມັນເລະໆ ມັນເປັນຢາງຍືດໆ. ຍອດຜັກປາງນະ ຄັນອັນຜັກຂົມນະ ໂອ້ຍ ເຂົ້າກັນຄືຫຍັງ. ເຮົາຊິໄປຫາຜັກຂົມໃສ ຢູ່ຕະຫຼາດ ຢູ່ຕະຫຼາດພຸ້ນແຫຼະພີ່ນ້ອງ ຜັກຂົມແບບເຂົາເຈົ້າມັດ. ຢູ່ເຮືອນແມ່ເຖົ້າຈັນກະບໍ່ມີບໍ່? ຍາມນີ້ມັນຊິບໍ່ມີ ຄັນຍາມອັນນັ້ນ ຄັນໃນສວນຜັກ. ແລ້ວແລ້ວພີ່ນ້ອງ ແລ້ວຮຽບຮ້ອຍທຸກຄົນ ໄປຄ້າງ ນີ້ ຕົ້ມກ່ອນ. ດູກໝູນີ້ມັນຈະແຂງໜ້ອຍໜຶ່ງ. ບໍ່ແມ່ນວ່າຈະແຂງໜ້ອຍໜຶ່ງ ເອື້ອຍວ່າຢ້ານບໍ່ໄດ້ຢູ່. ໃສ່ໂຄງໄກ່ເອົາບໍ່? ລິນເພິ່ນຊິມາດັງໄຟ ດັງໄຟຕົ້ມຫວາຍ. ເອົາໝໍ້ມາແດ່ ໝໍ້ ໝໍ້. ຫຼັງຈາກທີ່ສາວລິນເພິ່ນນັ້ນຕົ້ມຫວາຍຄ້າງໄວ້ແລ້ວເນາະທຸກຄົນ ເພິ່ນກະຍ່າງມາເຮືອນສາວຍິງ ຍ່າງມາເອົາຜັກ ຜັກຫອມ ຜັກຫອມນາງຕູ້ ແລ້ວກະຫຍັງແດ່ເກາະ ໃບຢານາງເນາະ ເອົາໃບຢານາງມາເຮັດອັນໃສ່ອ່ອມຫວາຍ ແກງໃສ່ອ່ອມຫວາຍ ຄ້າຍໆກັບແກງໜໍ່ໄມ້ເນາະ ມີໃສ່ຢານາງຄືກັນ ແມ່ນ ໃສ່ເຂົ້າເບືອ. ປາດ ພີ່ນ້ອງ ສາລິນນະ ເພິ່ນຂຶ້ນອັນໄປເອົາອັນໃບຢານາງ ເພາະວ່າມັນລາມຂຶ້ນຕົ້ນອັນກະໂດນເນາະ ຕົ້ນກະໂດນນ້ຳອັນນີ້ນະ ອັນພໍ່ໃຫຍ່ເພິ່ນເອົາມາປູກ ລົງມາແລ້ວ ລົງໄດ້ຢູ່ບໍ່? ມາຮັບແດ່ ມາຮັບແດ່ ຈະຍິງ ຂຶ້ນໄດ້ກໍຕ້ອງລົງໄດ້ບໍ່? ລົງມາແລ້ວ ໄດ້ຖ້ວຍໜຶ່ງ ອັນນີ້ຊິເປັນຫອມຕູ້ເນາະ ຫອມຜັກຕັກຕູ້. ນີ້ພີ່ນ້ອງ ກຳລັງຊິແກງ ປາດໂທ້ ຮຽບຮ້ອຍ ເນື້ອໝູທຸກຄົນ. ນີ້ສາວເອື້ອນກຳລັງຕຳເຂົ້າເບືອ ກຳລັງຊິແລ້ວພີ່ນ້ອງ ຕຳເຂົ້າເບືອອ່ອມຫວາຍ. ຢານາງຢາກໜ້ອຍ. ນີ້ຕອນນີ້ກໍກຳລັງເລີ່ມຊິອ່ອມແລ້ວທຸກຄົນ ກຳລັງໃສ່ຊີ້ນໝູເນາະ ຖ້າຊີ້ນໝູສຸກແລ້ວຈັ່ງຊິເອົາເຂົ້າເບືອລົງ. ຄົກຫັ້ນນະ ແຜ່ຄົກຢູ່ບໍ່? ເຂົ້າເບືອຂຶ້ນຫຼາຍແທ້ ບໍ່ໃສ່ເບິດ ໃສ່ໜ້ອຍໜຶ່ງ ເອົາແບບຂຸ້ນດ້ວຍແລ້ວນະ ມາເດີທຸກຄົນ ມັນກໍຊິ ເມນູຄາບທ່ຽງ ຂຸ້ນໆຈັກໜ້ອຍເນາະ ອ່ອມຫວາຍໃສ່ຊີ້ນໝູ ບໍ່ແມ່ນໃສ່ດູກໝູ ອ່ອມຫວາຍໃສ່ຊີ້ນໝູ. ບໍ່ໄດ້ໃສ່ໝາກພິກແລ້ວ ມັນກໍນ້ຳກໍບໍ່ຢາກກັນປານໃດເນາະ ມັນກໍຂຸ້ນໆ. ຍິງນະໂພດໂພ ໃສ່ແປ້ງນົວ ໃສ່ຫຼາຍແຊບຫຼາຍ ສູດສາວລາວ ສາວລາວນີ້ເຮັດຢູ່ເຮັດກິນ ຊິຢາກເນັ້ນແປ້ງນົວຈັກໜ້ອຍເດີທຸກຄົນ. ຕົບທ້າຍດ້ວຍຜັກອີ່ຕູພີ່ນ້ອງ. ໂອ້ ນ້ອງເອີຍ ສຸດຍອດ. ມາເດີທຸກຄົນ ກິນອ່ອມຫວາຍນຳສາວຍິງ ສາວລິນ ສາວເອິນ. ຫອມ ຫອມເດ້ ຫ່ອຍໆ ຊິມ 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 ຊິມ. ອາຈອງຊິມນຳຄົນບໍ່? ຈັ່ງໃດ ຈາງຍັງກະຕື່ມເດີ. ຈາງ ໃສ່ປາແດກ ເກືອບໍ່ໄດ້ບໍ່? ເກືອຈະບໍ່ທັນໃສ່ຈັກເມັດໄດ໋. ເກືອບໍ່? ມາ ໂພດຄັກເລີຍທຸກຄົນ. ຕັ້ງໃຫ້ເພິ່ນໃຫຍ່ເບິ່ງ. ຂອງມັກເພິ່ນໄດ໋ນີ້. ພໍຈະມັກເນາະ. ເອົາຄົມໆ ນີ້ຈັກໜ້ອຍ. ສຸກໆ ສຸກໆ. ປາ ພີ່ນ້ອງ ມື້ນີ້ມີແກງປາດຸກນຳເນາະ ສາວຈ້ອຍເພິ່ນແກງແຕ່ເຊົ້ານີ້ພຸ້ນແຫຼະ. ມີອ່ອມຫວາຍກັບແກງປາດຸກກັບເຂົ້າມື້ນີ້ ເປັນເຂົ້າທ່ຽງ. ມາເດີທຸກຄົນ ກິນເຂົ້າທ່ຽງນຳກັນເດີພີ່ນ້ອງ. ມາເດີທຸກຄົນ ກິນເຂົ້າຈ້າ ອ່ອມຫວາຍແກງປາດຸກ. ມາເດີອ້າຍເດີ. ຊິແມ່ນອຸ່ນເຂົ້າເຢັນ ເຈົ້າເພິ່ນອຸ່ນເຂົ້າເຢັນ. ຈົກໆ ແຕ່ກັນຈົນບໍ່ຢາກອອກ. ຈົກເອົາກິນມາເລີຍ. ແມ່ນ ມື້ເຊົ້ານີ້ເອື້ອຍກໍອຸ່ນເຂົ້າເຢັນກິນ. ຄັນບໍ່ອັນອຸ່ນແລ້ວເຮົາເສຍດາຍຫັ້ນເດ້. ໂອເຄເນາະທຸກຄົນ ຂໍຕົວກິນເຂົ້າກ່ອນເດີພີ່ນ້ອງ. ມາເດີ ມາເດີພີ່ນ້ອງເດີ. ເດີ ຍົກໜ້າໄກ່ກໍແລ້ວ.